ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດທຸກທ່ານເນາະ, ບໍ່ວ່າຈະເປັນທາງຝັ່ງລາວ ຫຼືວ່າຝັ່ງໄທ ແລະ ຕ່າງປະເທດເນາະ. ກໍຍິນດີເຂົ້າສູ່ຊ່ອງຂອງສະໜຸກຊາວລາວເຮົາຄືເກົ່າອີກແລ້ວເນາະ. ມື້ນີ້ກໍທາງສະໜຸກໄດ້ເດີນທາງໄປທາງບ້ານອ້າຍຮັກຄືເກົ່າເນາະ, ກໍມາກໍເລີຍພົບເກີດອຸບັດຕິເຫດລົດນ້ຳມັນ ພໍ່ແມ່ພີ່ນ້ອງ ຕົກໂຄຫ້ວຍໄລ່ ເມືອງອຸທຸມພອນເນາະ. ປາໂຕ ທາງສະໜຸກກໍມີກ້າເຂົ້າໄປເບິ່ງໃກ້ ພໍ່ແມ່ພີ່ນ້ອງເອີຍ, ພໍໄດ້ແຕ່ເຫັນແຕ່ທາງໄກເນາະ. ກໍຄືທີມງານຂອງສະໜຸກກະ ເພິ່ນກໍໄດ້ເຂົ້າໄປຖ່າຍໃກ້ ພໍ່ແມ່ພີ່ນ້ອງ. ປາໂຕ ອັນນີ້ກໍຄືແບບວ່າລົດທີມນ້ຳມັນຂອງເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ເພິ່ນກໍຄືຊິແມ່ນວ່າຂຶ້ນໄປທາງເມືອງພີນບໍ່ ຫຼືວ່າເຊໂປນເນາະ. ລົດຕິດພໍ່ແມ່ພີ່ນ້ອງເອີຍ ຕອນນີ້ກໍເປັນ 4 ໂມງປາຍໆເນາະ. ເປັນແບບວ່າຕອນນັກຮຽນເລີກໂຮງຮຽນແດ່ ພໍ່ແມ່ພີ່ນ້ອງເອີຍ. ແຕ່ທາງສະໜຸກກໍຍັງມີທັນຮູ້ວ່າຄົນນັ້ນຈະເສຍຊີວິດບໍ່ເນາະ, ເພາະວ່າອັນນັ້ນເພິ່ນກະລົດນ້ຳມັນຫັ້ນແຫຼະເນາະ. ໂອ້ ປາໂຕ ຄືຊິເບິດຫຼາຍອັນນັ້ນເຕີບ ພໍ່ແມ່ພີ່ນ້ອງເອີຍ. ຕຳກັນບໍ່ ຫຼືວ່າແນວເລີເດ້ເນາະ. ທາງນີ້ກໍລົດໃຫຍ່ ພໍ່ແມ່ພີ່ນ້ອງເອີຍ ຜູ້ ທາງສະໜຸກມາກໍພໍດີເຈີເລີຍ ພໍ່ແມ່ພີ່ນ້ອງເອີຍ, ກໍພໍດີພົບພໍ້ເລີຍເນາະ. ແຕ່ກໍຍັງມີທັນເຫັນແບບວ່າເລື່ອງລາວວ່າລົດນີ້ເປັນຍ້ອນສາເຫດເລີຍຕຳອັນໂຄອັນຫ້ວຍໄລ່ບໍ່, ປະມານໂຄຫ້ວຍໄລ່ເລີຍໄດ໋ ພໍ່ແມ່ພີ່ນ້ອງເອີຍ. ກະທາງສະໜຸກກໍໄປມີຮູ້ເນາະ, ກະທາງພຸ້ນ ທາງວາງມືສະໜຸກຊີ້ພຸ້ນແຫຼະ. ອັນນັ້ນກໍຄືຈະເປັນທາງເຮືອນອ້າຍຮັກຂອງສະໜຸກ, ເພິ່ນຫາກະແລ້ວງານແຈກເນາະ. ອັນນີ້ກໍວ່າລົດ ພໍ່ແມ່ພີ່ນ້ອງເອີຍ, ທາງສະໜຸກກໍຈະໄດ້ຖ່າຍເນາະ, ກະຖ້າຜິດພາດປະການເລີກໍທາງສະໜຸກກໍຂໍໂທດຂໍອະໄພເດີເນາະ. ກະທາງສະໜຸກກໍຈະໄປຖ່າຍທຳຄລິບ ກະເດີນທາງໄປຫາຊາວໂສດຄືເກົ່າ ພໍ່ແມ່ພີ່ນ້ອງ. ແຕ່ຕອນນີ້ກະມາເຈີເກີດເຫດແບບນີ້ ທາງສະໜຸກກໍໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ. ລົດຕິດຫຼາຍ ພໍ່ແມ່ພີ່ນ້ອງເອີຍ, ເພິ່ນກະຄ່ອຍໄປເນາະ. ນີ້ແຫຼະ ໜ້າຈະເປັນທາງທີມງານ ຫຼືວ່າທີມນ້ຳມັນຂອງເພິ່ນເນາະ. ກະໂຕແບບໂຄຫ້ວຍໄລ່ເລີຍ ພໍ່ແມ່ພີ່ນ້ອງ, ຕະຫຼາດໂຄຫ້ວຍໄລ່ເນາະ. ລົດລົງຮ່ອງກະໂຄຫ້ວຍໄລ່ ພໍ່ແມ່ພີ່ນ້ອງເອີຍ. ທາງສະໜຸກອະ ຈະໄດ້ເອົາລົດອອກເນາະ ເພາະວ່າເພິ່ນຈະຖອຍລົດມາ ພໍ່ແມ່ພີ່ນ້ອງ. ໂອ້ ທາງທີມງານເຮົາກັບພໍ່ແມ່ພີ່ນ້ອງ ທາງສະໜຸກກໍຈະຊູມເຂົ້າມາໃຫ້ເບິ່ງເນາະ ໃກ້ໆ. ອັນນີ້ກໍຄືລົດນ້ຳມັນຂອງເພິ່ນເນາະ ຕົກລົງມາ ນ້ຳມັນກະເທບັກຫຼາຍໜຶ່ງ ພໍ່ແມ່ພີ່ນ້ອງ. ແຕ່ທາງສະໜຸກຍັງບໍ່ໄດ້ເຂົ້າໄປໃກ້ເນາະ ເພາະວ່າມີໄດ້ທາງເຂົ້າໄປ ລົດກະຫຼາຍອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ຕົກຈັກເພິ່ນຕຳໂຕເລີແລ້ວເນາະ, ເຮົາວ່າຢ້ານ ເຮົາຢ້ານຕຳໂຄບໍ່ ຫຼືວ່າເນາະ ຢ້ານຫຼັບ ຢ້ານຫຼັບໃນບໍ່? ເຮົາຢ້ານຕຳກັນ ມັນຕົກພຸ້ນ ມັນເສຍຫຼັກໄປກັບລົດ ໃຜຈະເນາະ ມີຕຳໝູ່ຫັ້ນນະ ເນາະ. ປ້າ ຜູ້ ແດດ ພໍ່ແມ່ພີ່ນ້ອງເອີຍ ແດດ. ໄປມີຫູພີ່ເລີກັນເນາະ ລົດຫຼາຍ ກ້ອງສັ່ນກ້ອງຕີງກໍຂໍໂທດຂໍອະໄພເດີເນາະ. ລົດຕິດ ພໍ່ແມ່ພີ່ນ້ອງ ລົດຕິດ. ຍາວຢຽດເລີຍ ພໍ່ແມ່ພີ່ນ້ອງເອີຍ. ລົດເພິ່ນກໍໄປໄມ່ໄດ້ເນາະ. ຮະ ລົດຫຼາຍຊ້ຳເນາະ. ຮະ ຈັກແດ່ ເຮົາຫາກະມານີ້. ລອດບໍ່ຄົນນະ? ລົດຄົນນະລອດບໍ່ວະ? ຖ່າຍຮູບວະ? ນ້ອງຊົມພູເພິ່ນກໍຫາກະເລີກໂຮງຮຽນ ພໍ່ແມ່ພີ່ນ້ອງ ພຸ້ນກຳລັງມາ. ລົດຕິດ ພໍ່ແມ່ພີ່ນ້ອງ ລົດຕິດ. ໄປລົງທ່າເລີຍເດ້ເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍຢູ່ທາງໜ້າລົດ ພໍ່ແມ່ພີ່ນ້ອງ. ລັບໄດ້ບໍ່ ຈະເບິ່ງບໍ່ ຕຳ ບໍ່ ບໍ່ຮູ້ນຳເຂົາ ໃຫ້ແຕ່ວ່າອັນຫົວມັນຫັກລົງເບື້ອງຊ້າຍ ທ່ານ ຫົວມັນຫັກມາພັງ ຈົມເບິ່ງຫັກແປງ. ຫຼາຍອັນ ກະຕຸກໜຶ່ງລະເມືອລະຕຸກ ຄົນໃດລົດຕູ້ລະໂຕກະລອດລະບໍ່ໄດ້ເຂົ້າ ບໍ່ຈັກລະເບີດຕາຍເນາະ ປະເທດໃດກໍຕາຍຫຼາຍຄົນນະ ນ້ຳມັນລະເບີດນັ້ນແຫຼະ ພວກລະເບີດ ປະຕູນ້ຳມັນ ດັບເຄື່ອງນີ້ດັບບໍ່ໄດ້ໄດ໋ ຄືວ່າລະເບີດມັນຊິດັບໄດ້ບໍ່? ໄປໆໆ